ທ່ານຜູ້ຊົມທີ່ເຄົາລົບ, ຈາກຜົນວິໄຈກ່ຽວກັບຄວາມຫຼາກຫຼາຍທາງເພດ ແລະ ການຈ້າງງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນວ່າ 65% ມີທັດສະນະຄະຕິທີ່ດີ, ອີກ 18% ບໍ່ອອກຄວາມເຫັນ ແລະ 17% ແມ່ນມີທັດສະນະຄະຕິປານກາງ. ສະນັ້ນ, ການຈ້າງງານຢູ່ລາວສ່ວນຫຼາຍແມ່ນເນັ້ນໃສ່ເລື່ອງຄວາມຮູ້ຄວາມສາມາດເປັນຫຼັກ. ກອງປະຊຸມໄດ້ຈັດຂຶ້ນໃນຕອນແລງວັນທີ 7 ມີນາ 2019 ຊຶ່ງເປັນກອງປະຊຸມເຜີຍແຜ່ຜົນສຳເລັດການເຮັດບົດວິໄຈກ່ຽວກັບຄວາມຫຼາກຫຼາຍທາງເພດ ແລະ ການຈ້າງງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດຂຶ້ນທີ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານ ພູວົງ ວິໄລແສງ ຮອງຄະນະບໍດີຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ, ມີຕົວແທນຈາກສະຖານທູດການາດາ, ປະທານບໍລິສັດ LDP ແລະ ປະທານພູມໃຈທີ່ເປັນເຮົາ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ບົດວິໄຈກ່ຽວກັບຄວາມຫຼາກຫຼາຍທາງເພດ ແລະ ການຈ້າງງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການຮ່ວມມືກັນລະຫວ່າງຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ, ກຸ່ມພູມໃຈທີ່ເປັນເຮົາ ແລະ ບໍລິສັດກົດໝາຍ ແລະ ການພັດທະນາຮ່ວມມືຈຳກັດ ຫຼື LDP ໂດຍມີສະຖານທູດການາດາເປັນຜູ້ໃຫ້ການສະໜັບສະໜູນ. ໂຄງການນີ້ແມ່ນເລີ່ມຄົ້ນຄວ້າແຕ່ເດືອນສິງຫາປີ 2018 ຫາເດືອນກຸມພາປີ 2019. ຈຸດປະສົງເພື່ອຢາກຮູ້ເຖິງນະໂຍບາຍ ແລະ ກົດໝາຍທີ່ຮອງຮັບຕໍ່ບຸກຄົນທີ່ມີຄວາມຫຼາກຫຼາຍທາງເພດ ແລະ ການຍອມຮັບໃນສັງຄົມລາວປັດຈຸບັນ, ລວມເຖິງນາຍຈ້າງຢູ່ບັນດາອົງກອນຕ່າງໆ ພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກັບການຮັບສະໝັກຄວາມຫຼາກຫຼາຍທາງເພດເຂົ້າເຮັດວຽກ. ເຊິ່ງສຳຫຼວດອອກມາເຫັນວ່ານາຍຈ້າງເກືອບ 65% ແມ່ນມີທັດສະນະຄະຕິທີ່ດີ, ສ່ວນອີກ 18% ບໍ່ຂໍອອກຄວາມຄິດເຫັນ ແລະ 17% ແມ່ນມີທັດສະນະຄະຕິປານກາງ. ຈາກຜົນສຳຫຼວດບົດວິໄຈກ່ຽວກັບຄວາມຫຼາກຫຼາຍທາງເພດ ແລະ ການຈ້າງງານຢູ່ ສປປ ລາວ ນັ້ນ ເຫັນວ່າສັງຄົມລາວເຮົາແມ່ນເລີ່ມມີການຍອມຮັບ ແລະ ບໍ່ມີຄວາມກີດກັນຄວາມຫຼາກຫຼາຍທາງເພດ. ເຊື່ອວ່າທຸກຄົນໃນສັງຄົມແມ່ນມີຄວາມສະເໝີພາບເທົ່າທຽມກັນ. ສຳລັບນາຍຈ້າງແມ່ນຕັດສິນເລືອກພະນັກງານເບິ່ງທີ່ຄວາມສາມາດເປັນສ່ວນໃຫຍ່, ສ່ວນຮູບຮ່າງພາຍນອກ, ລົດສະນິຍົມທາງເພດ ຫຼື ລັກສະນະທາງເພດແມ່ນບໍ່ຄ່ອຍຖືເປັນຄວາມສຳຄັນ.